ອ່ະ ເຈົ້າ ສະບາຍດີພີ່ນ້ອງ ມື້ນີ້ມື້ສັນວັນດີພີ່ນ້ອງເອີຍ ມາງານຫຼານສາວ ພໍດີບັງເອີນມາພໍ້ຄົນດັງ ທີມງານນາຍພານນະ ນາຍພານປະຫຼາດພີ່ນ້ອງເອີຍ ທີ່ເພິ່ນຂຶ້ນໄປຮ່ວມງານນຳນາຍພານດອງ ແລະກະນາຍພານເວີນ ມື້ນີ້ໄດ້ມາພໍ້ເພິ່ນ ຕິດຕາມເພິ່ນຕະຫຼອດ ນາຍພານປະຫຼາດພີ່ນ້ອງເອີຍ ໂຕເຕັງຢູ່ໃນວົງການຂອງທີມງານນາຍພານປ່າພີ່ນ້ອງເອີຍ ເພິ່ນມາເປັນດອງຊຸມເຮົານະ. ໂອ້ ຕາພານໃຫຍ່ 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 ສະບາຍດີ ສະບາຍດີ ດຽວຊິໄປສຳພາດນາຍພານປະຫຼາດ. ສຳພາດ ສຳພາດ. ອັນນີ້ແມ່ນນາຍພານ ພານຍືນ ພານຍືນພີ່ນ້ອງເອີຍ ເຈົ້າ ເຈົ້າ ເຄີຍຮ່ວມກັນບໍ່ກັບນາຍພານດອງ? ເຄີຍຮ່ວມ ເຫັນ ໄປຮ່ວມ ແລ້ວກະໄປຮ່ວມນາຍພານເຕີງເນາະ ພານເຕີງ ແລ້ວກະພານສີຫອມ. ໂອ້ ເຈົ້າ ເຈົ້າ ໂອ້ ເປັນຕາມ່ວນຂະໜາດ ຢາກໄປຮ່ວມເພິ່ນຢູ່ພີ່ນ້ອງເອີຍ. ໄປຕິ ໄປຕິ. ບ້ານໃດກໍເຈົ້ານະ? ທ່າບັງທອງ ທ່າບັງທອງ ດິນດຳນ້ຳຊຸ່ມ ຂ້າງໝໍ້ໄວ້ປາເຕັ້ນເຂົາເອງພີ່ນ້ອງເອີຍ ຮັກສາວ່າສິ່ງຫຼາຍ. ຜັກກະເດົາ ຜັກກະເດົາ ລຳເຊນວນ ຂ້ອຍສະອອນ ໄປຕາດກົງ ຂ້ອຍຢາກໄປເນາະ ໄປຕິ ປາຫຼາຍເນາະ. ເຈົ້າ ເຈົ້າ ມີໂອກາດຊິໄປ ນີ້ພີ່ນ້ອງເອີຍ ຕົວຈິງ ເຈົ້າ ສະບາຍດີ. ຕົວຈິງ ຕົວເປັນໆ. ນາຍພານຫຍັງກໍເຈົ້ານະ? ພານປະຫຼາດ ພານປະຫຼາດ ປະຫຼາດ ພານປະຫຼາດ ພີ່ນ້ອງເອີຍ ນີ້ໂຕເຕັງໃນທີມງານນາຍພານ. ຄັນປາຢູ່ໃສບໍ່ທັນແລ້ວ ເພິ່ນຊິໃສ່. ໂອ້ ປະຫຼາດ ປາຫຼາດ ຄວາມໝາຍວ່າປາຫຼາດ ແມ່ນບໍ່? ໂອ້ ສະແດງວ່າໝານປະຫຼາດເດ້ ແມ່ນບໍ່? ໂອ້ ພີ່ນ້ອງເອີຍ ແມ່ນເບິດທີມງານເຮົາ ພີ່ນ້ອງທາງເມືອງທ່າບັງທອງເພິ່ນມາເປັນແກ້ວດອງສອງຊັ້ນຊຸມເຮົານະ ທາງບ້ານໜອງຄອນ ເພິ່ນຢູ່ເມືອງທ່າບັງທອງ. ນາຍພານປະຫຼາດນີ້ເຄີຍໄປຮ່ວມທີມງານນາຍພານ ໄປຮ່ວມກັນໃຜແດ່ ມີໃຜແດ່? ພານເວີນ ພານຊູ ພານເວີນ ພານດອງ ພານດອງເນາະ ສີຫອມ ພານເຕີງ ໂອ້ ມື້ນີ້ໄດ້ພໍ້ຕົວຈິງສຽງຈິງເພິ່ນເລີຍພີ່ນ້ອງເອີຍ ທີມງານນາຍພານເຕີງເດີ ມື້ນີ້ໄດ້ພໍ້ທີມງານເຈົ້າເລີຍ ນາຍພານເຕີງ ແລ້ວກະພໍ່ບ້ານດອງ ຝາກເຖິງພໍ່ບ້ານດອງເດີ ຄລິບນີ້ເດີ ໄດ້ມາພໍ້ທີມງານເຈົ້າແລ້ວ ຊິໄດ້ໄປຮ່ວມຫາຢູ່ຫາກິນທາງເມືອງທ່າບັງທອງ ເອົາ ເຂົ້າມາພີ້ກະອາຫານການກິນຮັບຕ້ອນກະບໍ່ປານໃດແຫຼະ ມີແຕ່ອາຫານບ້ານເຮົາ ລາບຊີ້ນ ຊີ້ນງົວ ອາຫານຫຼັກ ອາຫານລາວເຮົາແມ່ນຊີ້ນງົວກັບແມ່ນຫຍັງ ຜັກກະເດົາ. ຜັກກະເດົາ. ເອົ້າ ເຊີນ ເຊີນ ພໍ່ດອງ. ໃນພາດໜຶ່ງອີກໄດ້ບໍ່ເຫັນ. ໄດ້ຫຍັງອີກໄດ້ ເອົາມາອີກໄດ້ຜ້າເວີຍ. ຂ້ອຍວ່າເຈົ້າຄ້າຍໆໃນສີຫອມ ພານເຕີງ ພານເຕີງ. ໜອງຄາຍ. ເຂົ້ານຳກັນເດີ. ເຈົ້າ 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 ເອົາ ກົດເອົາກ່ອນເວີຍ. ວັນນີ້ແມ່ນເບິດເນາະ ພີ່ນ້ອງທາງທ່າບັງທອງເຮົາເນາະ ມາຫຼາຍພີ່ນ້ອງ ເປັນດອງເຮົາ ມາເຮັດດອງບໍ່ໃຫຍ່ພີ່ນ້ອງເອີຍ ເຮັດຕາມຮີດຕາມຄອງບ້ານເຮົາ ລົມງົວປະມານສອງສາມໂຕ ມື້ນີ້ກໍໄດ້ ອ່ະ ກິນເຂົ້ານຳເພິ່ນກ່ອນພີ່ນ້ອງເອີຍ. ອັນນີ້ແມ່ນເບິດພີ່ນ້ອງເອີຍ ນາຍພານເບິດ ຮະ ຕອນເກັບບັກແໜງເຫັນຢູ່ບໍ່ ເພິ່ນຖ່າຍຮູບມາ. ໂອ້ ເບິ່ງໆ ເຫັນເບິດຢູ່ ໂອ້ ດຽວໄປຮ່ວມກັນເນາະ ພານເຮົາ ພານຫຍັງເຈົ້າ? ຮະ? ຊື່ຫຍັງເກາະ? ໂບນັດ ໂບນັດ. ໂບນັດ ມາເດີ. ໂອ້ ມາ ຮະ? ເປັນໃບພັດຈຸ້ຍມາ. ໂອ້ ໂດຍ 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 ອ່ະ ມື້ນີ້ແມ່ນມາເກັບພາບບັນຍາກາດນາຍພານພີ່ນ້ອງເອີຍ. ມື້ນີ້ພັກເດ້ ເພິ່ນພັກຜ່ອນ ຖືວ່າມາກິນດອງ ທາງເພິ່ນເປັນຝ່າຍຊາຍພີ່ນ້ອງເອີຍ ຝ່າຍຊາຍເປັນດອງຊຸມເຮົາ ນີ້ກໍແມ່ນ ບໍ່ໄດ້ໄປຮ່ວມທີມງານນາຍພານບໍ່ເຈົ້າ? ອັນນີ້ນາຍພານຄືກັນພີ່ນ້ອງເອີຍ ທາງບ້ານຕາພີ. ແຕ່ໄດ້ຍິນຂ່າວແລ້ວກໍລໍຖ້າ ໄດ້ຍິນຂ່າວແລ້ວມັນໄປ. ເພິ່ນຊິມາຮ່ວມຢູ່ບໍ່ນາຍພານນັ້ນ? ມາ ມາ ໃຊ່ແຫຼະ. ໂອ້ ຂອງແທ້ເລີຍ. ຂອງແທ້ບໍ່? ອັນນີ້ມືສຳຮອງ. ໂອ້ ເຄີຍຂ້າສັດປ່າ ແມ່ນ ໝູນີ້ຮຽບຮ້ອຍແມ່ນບໍ່? ອາດຈະໄປ. ໂອ້ ພານຫຍັງເພິ່ນນະຊື່ນະ? ພານມີ ພານມີ. ໂອ້ ພໍ່ບ້ານດອງຊື່ດອກ ແຕ່ນາຍພານ ລູກນ້ອງພໍ່ບ້ານດອງບໍ່ເນາະ ທີມງານພໍ່ບ້ານດອງເນາະ. ໂດຍ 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 ເອົ້າ ມີໂອກາດ ມີໂອກາດຊິໄດ້ໄປຮ່ວມທີມງານນຳໃດ໋. ມັກຫຼາຍພີ່ນ້ອງເອີຍ ສາຍປ່ານີ້ ຫາຢູ່ຫາກິນ. ວ່າເນາະ ພັດຈຸ້ຍ ນາຍພານບໍ່ນີ້? ພັດຈຸ້ຍ ພັດຈຸ້ຍບໍ່? ແມ່ນ. ໂອ້ ເຈົ້າ ເຈົ້າ ສະບາຍດີ ສະບາຍດີ. ຕິດຕາມຄລິບຄືວ່າດັງແທ້ ໄປກັບພໍ່ບ້ານດອງກັບອັນພານເວີນແມ່ນບໍ່? ນະ ຂ້ອຍເບິ່ງຕະຫຼອດ ເຫັນຊຸມເຈົ້າອັນຂຶ້ນໂງ່ນຫີນກ້ອນໃດຂ້ອຍກໍເຫັນຊຸມເຈົ້າ. ຄືຢາກລົ້ມນີ້. ເອີ ບໍ່ ມື້ໃດຂຶ້ນແຜນຊິຂຶ້ນພູອີກ? ມີແຕ່ຕາພານມັນໂລດ. ແລ້ວວຽກມື້ໃດຊິໄດ້ຂຶ້ນ? ພານໃຫຍ່ ພານພວກແລ້ວວຽກຕົວນີ້ແຫຼະ. ເອີ ພານໂຈ້ຍບໍ່ ພານຫຍັງ? ໂອ້ ຕົວເດັດໃນທີມງານເລີຍແມ່ນບໍ່ນີ້? ຊິໄດ້ໄປຮ່ວມເພິ່ນແຫຼະ. ໄປປີຈັກບາດ? ໂດຍໆ ຊິໄດ້ໄປຮ່ວມແລ້ວບາດນີ້ ເອົາເບີຕິດຕໍ່ເພິ່ນແລ້ວເດ້ ໄປຮ່ວມງານ ໄປຮ່ວມ ຢາກໄປແຕ່ເຫິງແລ້ວ ຢາກໄປຮ່ວມທີມງານພານເວີນ. ໂດຍ ນີ້ກໍບາງຄົນເຄີຍເຫັນຢູ່ບໍ່ຈັກ ໄດ້ໄປຮ່ວມບໍ່? ໂອ້ ນີ້ກໍແມ່ນເນາະ ຄືເຄີຍໄດ້ຮ່ວມ. ເຫັນຢູ່ບໍ່? ເຫັນໄດ້ ຄືວ່າໄດ້ຮ່ວມພານເວີນຢູ່ບໍ່ເຈົ້າ? ຫົວໜ້າທີມງານ ເບິ່ງຢູ່ໃນຖຽງນີ້ມີບໍ່ຖຽງ? ໂອ້ ເຈົ້າ ພານຫຍັງເພິ່ນນະ? ພານເຖົ້າ ເຂົາພານເຖົ້າ ພານໃຫຍ່ ພານໃຫຍ່ເລີຍ ພານໃຫຍ່ ໃຫຍ່ສຸດ. ໂອ້ ໃຫຍ່ສຸດ ກວ່າຈຸນີ້ອີກ ເລື່ອງພານໃຫຍ່. ໂດຍ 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 ມື້ນີ້ຖືວ່າໂອກາດດີພີ່ນ້ອງເອີຍ ໄດ້ມາເຫັນທີມງານພານ ທີມງານນາຍພານ ພານເຕີງນະ ທີມງານພານເຕີງແມ່ນເບິດ ໄປນຳກັນນີ້ ພານເຕີງ ພານເວີນ ທີມງານພໍ່ບ້ານດອງ ຄົບເລີຍພີ່ນ້ອງເອີຍ ມາມື້ນີ້ ຖືວ່າບຸນຫຼາຍສາຍຍາວເນາະ. ຫຼານເພິ່ນມາເອົາ ເປັນດອງເຮົານະ ເປັນດອງກັນຊຸມເຮົາ. ຫຼານເພິ່ນນີ້. ຫຼານຜູ້ໃດ? ພານນີ້ບໍ່? ໂອ້ ນີ້ໆ ຫຼານພານໂຈ້ຍ. ຫຼານເພິ່ນມາເມຍ. ມາເປັນແກ້ວເປັນດອງກັບທາງຄົນບ້ານນອກ ຊິໄດ້ໄປຮ່ວມເພິ່ນແລ້ວບາດນີ້.